Good morning USA. ສະບາຍດີທຸກຄົນ. ມື້ນີ້ກໍມື້ວັນສຸກເນາະ ເລີຍມາອອກກຳລັງກາຍ ມາຍ່າງມາແລ່ນໜ້ອຍໜຶ່ງ ເພາະວ່າບໍ່ໄດ້ຫຼິ້ນກິລາດົນລະ 3 ເດືອນລະ ບໍ່ໄດ້ລົງໄປເຕະບານເນາະ ບໍ່ໄດ້ເອັກເຊີໄຊ ບໍ່ໄດ້ອອກກຳລັງກາຍ 3 ເດືອນລະ ກໍເລີຍມາຖ່າຍໃຫ້ເບິ່ງຕອນເຊົ້າ ມາອອກກຳລັງກາຍນຳກັນເດີ. ນີ້ກໍແມ່ນພາກນ້ອຍ ເພາະວ່າບໍ່ໄດ້ໄປພາກໃຫຍ່ເນາະ ບໍ່ໄດ້ໄປບ່ອນໃຫຍ່ ບ່ອນໃຫຍ່ມັນມີເຕະບານ ມັນກໍເຕະໄດ້ຢູ່ ແຕ່ວ່າເບິ່ງອັນນ່າ ໂກເພໝົດລະ ກໍບໍ່ມີຫຍັງຫຼາຍ ກໍມີແຕ່ຖ່າຍອັນນ່າ ໃຫ້ເບິ່ງຊື່ ສະພາບການຕອນເຊົ້າ ຢູ່ໃນອາເມລິກາເນາະ ຢູ່ໃນລັດແຄລິຟໍເນຍ ເມືອງຊາກຣາເມນໂຕ ນີ້ແມ່ນຢູ່ແອລໂກຣຟ ເມືອງໜຶ່ງອີກ ເປັນເມືອງນ້ອຍ. ຍ່າງໄປ ເຮັດໄປ ທຳໄປ ອອກກຳລັງກາຍໄປ ແລ້ວມື້ແລ້ວວັນໄປເນາະ ເພາະວ່າຢູ່ບ້ານກະບໍ່ໄດ້ສູ້ເຮັດຫຍັງ ມີແຕ່ເຂົ້າ ມີແຕ່ເພງ ມີສິດ ກໍເລີຍວ່າພັກຜ່ອນຢ່ອນກາຍ ພັກຜ່ອນສະໝອງ ແມ່ນເດີນເຕະບານ ເຈົ້າມາເຮັດ ເຕະກໍໄດ້ຢູ່ ແຕ່ວ່າມັນບໍ່ພຽງນີ້ນະ ມັນບໍ່ພຽງຄືອັນນີ້ ມັນເປັນຫຍ້າແທ້ ອັນນີ້ເປັນເດີ່ນຫຍ້າແທ້ເນາະ ມັນບໍ່ພຽງຄືເດີ່ນຫຍ້າປອມ ບົນເດີ່ນຫຍ້າປອມເຄີຍເຕະເລື້ອຍໆ ກໍມັນພຽງ ອາກາດກໍປະມານນີ້ເນາະ ອາກາດກໍປະມານນີ້ ກໍຄຶ້ມຢູ່ຕະຫຼອດ ກໍໜາວ ກໍເຢັນແດ່ມື້ນີ້ນະ ກໍເລີ່ມເຢັນແລ້ວອາກາດມື້ນີ້ນະ ຢູ່ອາເມລິການະ ແຄລິຟໍເນຍເຮົາກໍຄືຢູ່ປະເທດລາວເຮົາເນາະ ຄວາມຮ້ອນ ຄວາມໜາວ ແຕ່ອາດຊິເປັນຢູ່ທາງເໜືອແຖວຜົ້ງສາລີ ແຖວຊຽງຂວາງ ແຖວອັນນ່າ ຫຼວງພະບາງຫຍັງ ຊຳເໜືອຫຍັງ ຄືຊິປະມານນີ້ເນາະ ພໍດີພໍໆກັນນັ້ນແຫຼະ ຄິດວ່າ ຫາກແຕ່ວ່າບໍ່ທັນໄດ້ໄປຈັກເທື່ອດອກ ຢູ່ຊຽງຂວາງ ຊຳເໜືອກໍດີເນາະ ແຕ່ວ່າອາດຊິເປັນແບບນີ້ ເພາະວ່າອາກາດມັນກໍແບບກັບປະເທດລາວເຮົາເນາະ ຢູ່ລັດແຄລິຟໍເນຍ ຟລໍຣິດາບໍ ແບບທັງມີການ